ໜັກແໜ້ນ, ຮຸນແຮງ ແລະກໍໃຫຍ່ກວ່າເດີມທຸກຄົນ. ລ່າສຸດ ຄົນໄທລວມໃຈກັນຂົນເອົາລຳໂພງ ແລະກໍເຄື່ອງສຽງຂະໜາດໃຫຍ່ ແລະກໍແຮງກວ່າເດີມທຸກຄົນ ໄປທີ່ຊາຍແດນນະທຸກຄົນ. ລ່າສຸດກັນອີກແລ້ວທຸກຄົນ. ຄລິບນີ້ກໍທຳເອົາຂ້າງບ້ານອາດຈະຫູແຕກນະ ເຂົາເອີ້ນວ່າຫູດັບຕັບໄໝ້ ເພາະວ່າເປັນລຳໂພງ ແລ້ວກໍເຄື່ອງສຽງຂະໜາດໃຫຍ່ ແລ້ວກໍລົດຫຼາຍຄັນກັນເລີຍທຸກຄົນ ທີ່ວ່າຂົນໄປໃໝ່ລ່າສຸດຂອງວັນທີ 17 ຫຼືວ່າມື້ນີ້ນີ້ເອງທຸກຄົນ. ລໍຖ້າເບິ່ງວ່າມັນຈະເກີດອະໄລຂຶ້ນ. ມື້ນີ້ກໍເຈີເລື່ອງເດັດໆ ເລື່ອງດີໆນະ ຢາກຈະມາໃຫ້ທຸກຄົນໄດ້ເບິ່ງທຸກຄົນ. ກ່ອນຈະໄປຮັບຊົມຄລິບກໍຂໍກຳລັງໃຈຄືເກົ່າ ຂໍໃຫ້ທຸກຄົນຊ່ວຍກົດຕິດຕາມ ແລ້ວກໍກົດໄລ ກົດແຊ Subscribe ນະ ຊ່ວຍເບິ່ງໂຄສະນາ ແລ້ວກໍສະໜັບສະໜູນບ່າວພິມເດີທຸກຄົນ ໂດຍການບໍ່ກົດຂ້າມໂຄສະນານະທຸກຄົນ. ລອບນີ້ຂ້າງບ້ານຫູແຕກແນ່ໆ ຄົນໄທຂົນເອົາລຳໂພງ ແລະເຄື່ອງສຽງຊຸດໃຫຍ່ແຮງ ແລ້ວກໍເສີບໄປເຖິງຊາຍແດນລຽບຮ້ອຍແລ້ວທຸກຄົນ. ມາ ເຮົາພ້ອມແລ້ວທຸກຄົນ ເຮົາໄປເບິ່ງຄລິບພ້ອມໆກັນ ໄປ. ເລີ່ມຈາກຈຸດນີ້ເລີຍທຸກຄົນນະ ມີການຍົກເອົາລຳໂພງ ລຳໂພງສີຂາວ ແລ້ວກໍສີດຳນະທຸກຄົນ ທີ່ວ່າມີການເຄື່ອນຍ້າຍອອກຈາກສະຖານທີ່ ເພາະວ່າລອບນີ້ທຸກຄົນ ລອບນີ້ບ່າວພິມໄດ້ໄປເຫັນມາແລ້ວ ເຂົາບອກວ່າລອບນີ້ອາດຈະໜັກກວ່າເດີມ. ຜ່ານມາອາດຈະເປັນ ເຂົາເອີ້ນນັ້ນແຫຼະ ລົດແຫ່ໃຊ່ໄໝ? ເປັນລົດແຫ່ ແລ້ວກໍເຄື່ອງສຽງຂອງລົດແຫ່ທີ່ວ່າໄປຈັດມາແລ້ວ ແຕ່ວ່າລອບນີ້ກໍຄືເປັນລຳໂພງໂດຍຕົງເລີຍທຸກຄົນ ເປັນລຳໂພງຈິງໆນະ ຈະບໍ່ເປັນລົດແຫ່ແລ້ວ. ອັນນີ້ກໍທີ່ທຸກຄົນເຫັນນີ້ ທັງດ້ານໜ້າດ້ານຫຼັງນະທຸກຄົນ ດ້ານໜ້າກໍຈະມີເຄນຍົກ ດ້ານຫຼັງກໍຈະມີລົດຂົນຕ່າງໄປນະທຸກຄົນ ຂົນໄປ ເພາະວ່າພ້ອມທີ່ວ່າຈະຈັດເຕັມເລີຍລອບນີ້ ອາດຈະຍາວຫຼາຍວັນເລີຍແຫຼະ. ລໍຖ້າເບິ່ງວ່າຈະເກີດອະໄລຂຶ້ນທຸກຄົນນີ້. ວ້າວ ເຫັນແລ້ວກໍໜ້າຕົກໃຈຫຼາຍທຸກຄົນ. ມາດູການຂົນມາອີກຕື່ມຊຸດໜຶ່ງທຸກຄົນ. ນີ້ແຫຼະຄືສິ່ງທີ່ບ່າວພິມຢາກຈະໃຫ້ເບິ່ງທຸກຄົນ ລ່າສຸດເລີຍ ລຳໂພງສີຂາວແບບນີ້ທຸກຄົນ ມັນເປັນລຳໂພງຂະໜາດໃຫຍ່ ໃຫຍ່ມາກທຸກຄົນ. ບ່າວພິມໄດ້ໄປເຫັນປຽບທຽບໃສ່ກັບຄົນແລ້ວທຸກຄົນ ເຫັນບໍ່? ຄົນທີ່ວ່າຢືນ ຍ່າງໄປດ້ານຫຼັງ ເດີນໄປດ້ານຫຼັງນະທຸກຄົນ. ລຳໂພງໃຫຍ່ແຮງພີ່ນ້ອງ ໃຫຍ່ແຮງ. ໂອ້ໂຫຍ ເປີດພ້ອມກັນຫຼາຍໆເຄື່ອງ ຫຼາຍໆໜ່ວຍພ້ອມກັນແບບນີ້ທຸກຄົນ ບໍ່ຮູ້ວ່າມັນຈະເກີດຫຍັງຂຶ້ນນະ. ອັນນີ້ກໍເໝືອນກັບ ເຂົາເອີ້ນອະໄລ ເໝືອນກັບໂທລະໂຄ່ງໃຊ່ໄໝທຸກຄົນ? ເໝືອນກັບໂທລະໂຄ່ງທີ່ຜູ້ໃຫຍ່ບ້ານເຂົາປະກາດນັ້ນນະ ແຕ່ວ່າອັນນີ້ເຂົາບອກວ່າເປັນລຳໂພງນະ ລຳໂພງພ້ອມກັບເຄື່ອງສຽງ ແລ້ວກະຕູ້ເກັບໄຟ ຕູ້ແບັດເຕີຣີ ຕູ້ໄຟຫັ້ນແຫຼະທຸກຄົນ ທີ່ວ່າໃຊ້ສະເພາະລຳໂພງລຸ້ນນີ້ກັນເລີຍນະ ຂົນຂຶ້ນໄປພ້ອມກັນເພື່ອຈະໄປທີ່ຊາຍແດນນະທຸກຄົນ. ອັນນີ້ໄປຈຸດໃດ ບ່າວພິມກະບໍ່ຂໍບອກໃຫ້ທຸກຄົນລໍລຸ້ນນະທຸກຄົນ ດຽວຈະເອົາຄລິບທີສອງມາໃຫ້ເບິ່ງ ເປັນ EP ທີສອງກໍແລ້ວກັນທຸກຄົນ. ມີຫຼາຍລຸ້ນຫຼາຍອັນເລີຍທຸກຄົນນະ ອັນນີ້ກໍອອກສີອອກແບບທະເລນິດໜ້ອຍ ລຸ້ນນີ້ທຸກຄົນ. ບ່າວພິມເຊື່ອວ່າຫຼາຍຄົນຄົງຈະເຄີຍໄດ້ຟັງສຽງ ຫຼືວ່າໄດ້ຍິນສຽງຈາກລຳໂພງທີ່ວ່າເຫັນຢູ່ໃນຄລິບນີ້ມາກ່ອນແລ້ວນະທຸກຄົນ ວ່າມັນກະຫຶ່ມ ແລ້ວກໍຮຸນແຮງ ມີສຽງແບບດັງຂະໜາດໄຫນນະທຸກຄົນ. ຫຼາຍຄົນກໍຄົງຈະຮູ້ແລ້ວແຫຼະ ແຕ່ວ່າພິມກໍບໍ່ເຄີຍໄດ້ຍິນຈັກເທື່ອທຸກຄົນ ວ່າມັນຈະມີສຽງແຮງ ສຽງດັງຂະໜາດໄຫນຫັ້ນນະ. ນີ້ມີແຕ່ຈະລໍຖ້າເບິ່ງຄລິບຫຼັງຈາກທີ່ວ່າມີການເລີ່ມເປີດທຸກຄົນ. ເຂົາບອກວ່າມີເຊີໄພຣສ໌ແນ່ນອນນະ ຖ້າວ່ານີ້ໄປເຖິງນີ້ ເດີນທາງໄປກາງວັນກາງຄືນກັນເລີຍທຸກຄົນ ເພາະວ່າລຳໂພງກະໄດ້ຂົນໄປຫຼາຍຄັນກັນເລີຍນະ. ລອບນີ້ກະເນັ້ນໆ ບໍ່ໄດ້ໃຊ້ລົດແຫ່ແລ້ວທຸກຄົນ ເພາະວ່າລົດແຫ່ເຂົາບອກວ່າບໍ່ສະໃຈ ມັນກະຫຶ່ມຢູ່ ແຕ່ວ່າຍັງບໍ່ສະໃຈເທົ່າລຸ້ນນີ້ທຸກຄົນ. ນີ້ວັນທີ 17 ເດືອນ 10 ປີ 68 ທຸກຄົນ ກໍຄືວັນນີ້ນີ້ເລີຍນະ ເດີນທາງໄປ ບາງຄັນກໍໄປເຖິງຊາຍແດນກັນແລ້ວ ບາງຄັນກໍຍັງໃກ້ຈະເຖິງນະທຸກຄົນ. ຕອນນີ້ກໍອາດຈະເຖິງໝົດແລ້ວແຫຼະ ເພາະວ່າລ່າສຸດໄດ້ໄປເຫັນຄລິບ ກໍໄປເຖິງຈຸດບໍລິເວນຊາຍແດນຫຼາຍຄັນກັນແລ້ວທຸກຄົນ. ນີ້ຈອດລຽງລາຍນີ້ ທຸກຄົນຮູ້ບໍ່ວ່າຢູ່ຈຸດໄຫນທຸກຄົນ? ໃຫ້ເດົາກັນ ແລ້ວກໍເບິ່ງດ້ານລອບຂອງ ບໍລິເວນດ້ານລອບຂອງລົດເອງນະທຸກຄົນ ວ່ານີ້ຄືຢູ່ຈຸດໄຫນຂອງອັນຊາຍແດນໄທ. ຫຼາຍຄົນກໍຄົງຈະຮູ້ແລ້ວແຫຼະ ເພາະວ່າຄຸ້ນໜ້າຄຸ້ນຕາກັນແລ້ວນະ ຈຸດທີ່ວ່າມີລົດຈອດນີ້ທຸກຄົນ. ມີຂະບວນລົດນຳໜ້າແດ່ນະ ແລ້ວກໍມີພີ່ນ້ອງຊາວໄທຄອຍໄປໃຫ້ກຳລັງໃຈທຸກຄົນ. ແລະຕໍ່ໄປທຸກຄົນ ມາເບິ່ງບັນຍາກາດບໍລິເວນຊາຍແດນທຸກຄົນ ກໍຄືມີຊ່າງຕັດຜົມນະທຸກຄົນ ທີ່ວ່າເຂົາເປັນສະມາຄົມຊ່າງຕັດຜົມຢູ່ທີ່ເມືອງໄທ ເຂົາເດີນທາງໄປຕັດຜົມຟຣີນະ. ອັນນີ້ກໍເປັນອີກຕື່ມເລື່ອງລາວໜຶ່ງດີໆທີ່ເກີດຂຶ້ນຢູ່ຊາຍແດນທຸກຄົນ ເດີນທາງໄປຕັດຜົມຟຣີໃຫ້ກັບເຈົ້າໜ້າທີ່ ບໍ່ວ່າຈະເປັນ ຫຼາຍໆຝ່າຍນະ ທີ່ວ່າເຂົ້າປະຈຳການທຳງານຢູ່ທີ່ຊາຍແດນຈຸດນີ້ທຸກຄົນ. ກໍຄືມີຊ່າງຕັດຜົມ ທີ່ວ່າເປັນຊ່າງຕັດຜົມມືອາຊີບເລີຍແຫຼະ ເດີນທາງໄປຕັດຜົມຟຣີ ໄປເສີມຫຼໍ່ໃຫ້ກັບເຈົ້າໜ້າທີ່ຫຼາຍໆຄົນທຸກຄົນ. ນີ້ພາບບັນຍາກາດ ມີທັງເຈົ້າໜ້າທີ່ຜູ້ຍິງ ແລະກະເຈົ້າໜ້າທີ່ຜູ້ຊາຍນະ ທີ່ວ່າໄດ້ມາເສີມສວຍ ເສີມຫຼໍ່ ເສີມງາມກັນທຸກຄົນ ຈາກຊ່າງຝີມືດີທີ່ວ່າເຂົາຂົນກັນໄປຊ່ວຍຕັດໃຫ້. ຖືວ່າເປັນເລື່ອງທີ່ວ່າດີຫຼາຍນະທຸກຄົນ ເພາະວ່າເຈົ້າໜ້າທີ່ ຫຼືວ່າທະຫານທີ່ວ່າເຂົາປະຈຳຢູ່ຈຸດຊາຍແດນ ກໍອາດຈະບໍ່ຄ່ອຍມີເວລາແບບໄປຕັດຜົມນະ ຮ້ານຕັດຜົມກໍອາດຈະຢູ່ໄກບໍ ຢູ່ຊາຍແດນ ກໍອາດຈະບໍ່ກ້າເປີດຮ້ານຕັດຜົມຢູ່ໄກຊາຍແດນ ກໍອາດຈະເດີນທາງເຂົ້າມາໃນເມືອງນີ້. ມີທັງຜູ້ຍິງທຸກຄົນ ເຈົ້າໜ້າທີ່ຜູ້ຍິງເຂົາກໍມາຕັດນະ ຕັດກັນຫຼາຍຄົນກັນເລີຍ. ຜູ້ໃດໄປກໍເຫັນກໍ ໂອ້ໂຫ ຄົງຈະດີໃຈແທນເຈົ້າໜ້າທີ່ ແລ້ວກໍທະຫານນະທຸກຄົນ ເພາະວ່າມີການຕັດຜົມຟຣີໃຫ້ແບບນີ້. ທຸກຄົນ ກໍຖືວ່າມີລຳໂພງທີ່ທຸກຄົນເຫັນນີ້ກໍມີຫຼາຍຄັນມາເຖິງແລ້ວນະ ບໍລິເວນຊາຍແດນທຸກຄົນ ໃຫຍ່ແຮງ ຈັດກັນແບບຈຸກໆກັນເລີຍ. ຖ້າວ່າເປີດມາລອບນີ້ ບ່າວພິມເຊື່ອວ່າມີຫູແຕກແນ່ນອນ ຫູດັບຕັບໄໝ້ກັນໄປຂ້າງໜຶ່ງກັນເລີຍ. ນີ້ກໍຖືວ່າເປັນລົດທີ່ຂົນມາພ້ອມເຄື່ອນຍ້າຍ ແລ້ວກໍບໍ່ແນ່ໃຈວ່າເຂົາຈະມີການຕິດຕັ້ງແບບໃດນະທຸກຄົນ ແຕ່ບ່າວພິມຄິດພາບອອກເລີຍວ່າ ການຕິດຕັ້ງນີ້ກໍຄົງຈະແບບ ໂອ້ໂຫ ລຽງກັນແບບໃຫຍ່ໆເລີຍນີ້ທຸກຄົນ. ບ້ານໜອງຈານນະ ທີ່ເຂົາບອກວັນທີ 17 ເດືອນ 10 ປີ 68 ທຸກຄົນ. ໂອ້ຍ ມາຍກອດ ພີ່ນ້ອງ ທຸງໄທກໍສະບັດຢູ່ບົນລົດຂົນລຳໂພງນະ ລຳໂພງສີຂາວໃຫຍ່ໆແບບນີ້ ກະຫຶ່ມແນ່ນອນທຸກຄົນ. ພີ່ໆທະຫານກໍຄົງຈະຕື່ນເຕັ້ນ ພີ່ນ້ອງຊາວໄທກໍຄົງຈະຕື່ນເຕັ້ນ ຖ້າວ່າໄດ້ມາເຫັນເຄື່ອງສຽງຂະໜາດນີ້ ເຍອະຂະໜາດນີ້ ໄປເປີດພ້ອມກັນນີ້ທຸກຄົນ. ໝໍ້ເກັບໄຟບໍນະ ແບັດເຕີຣີເກັບໄຟ ເປັນໄຟສຸກເສີນ ໄຟທີ່ວ່າໃສ່ສະເພາະລຳໂພງນະ. ນີ້ ສະປີດໃຫ້ດູທຸກຄົນ ເຍອະແຮງນະ. ອັນນີ້ເປັນຊຸດ ເປັນປະມານສາມຊຸດບໍ ທີ່ວ່າລຽນກັນແບບນີ້ທຸກຄົນ ເຫັນບໍ່? ມັນເໝືອນກັບວ່າຊ້ອນໆກັນເຂົ້າໄປນະ ທັບຊ້ອນກັນເຂົ້າໄປ. ດຽວຖ້າວ່າຄລິບຕໍ່ໄປມີການເປີດ ຫຼືວ່າຕິດຕັ້ງ ດຽວບ່າວພິມຈະເອົາມາໃຫ້ດູທຸກຄົນ ວ່າມັນຈະກະຫຶ່ມຂະໜາດໃດ. ຫູຈະດັບ ຫູຈະແຕກຫຼືໄມ່ ແນ່ນອນຢູ່ແລ້ວນະ. ອັນນີ້ກໍເປັນເຄື່ອງສຽງໂດຍສະເພາະ ເປັນລຳໂພງໂດຍສະເພາະທີ່ວ່າໃຊ້ຄວາມແຮງຢູ່ແລ້ວ ຄວາມດັງຢູ່ແລ້ວ ສະໜັ່ນຫວັ່ນໄຫວແນ່ນອນ. ຊາຍແດນແຖວນັ້ນກໍນົກໜູກໍຄົງຈະແບບແຕກກະເຈິງນະ ນອກຈາກຄົນແລ້ວ ນອກຈາກຂ້າງບ້ານແລ້ວ ຫັນໄປຈຸດໃດກໍຄົງຈະລຳຄານ. ເອົາອະໄລມາອຸດຫູ ມາປິດຫູກໍຄົງບໍ່ຢູ່ນະ ບ່າວພິມດູແລ້ວທຸກຄົນ. ຖືວ່າໃຫຍ່ແຮງ ຖ້າວ່າເປັນຍັງໄງກໍດຽວລໍຖ້າຕິດຕາມທຸກຄົນ ມີຄລິບທີສອງແນ່ນອນ. ນີ້ ຍົກໝໍ້ໄຟລົງແລ້ວທຸກຄົນ ໝໍ້ເກັບໄຟລົງແລ້ວ. ອັນນີ້ກໍຖືວ່າມາເຖິງແລ້ວນະ ເຖິງຊາຍແດນແລ້ວທຸກຄົນ ເຖິງຊາຍແດນກັນແລ້ວ. ນີ້ບໍລິເວນບັນຍາກາດທຸກຄົນ ນີ້ເຫັນບໍ່ ລົດເຄື່ອງສຽງ ລົດລຳໂພງກໍມາຈອດແລ້ວທຸກຄົນ ພ້ອມທີ່ວ່າຈະຈັດການ ຖ້າວ່າເລີ່ມມີການສັ່ງມາທຸກຄົນ. ລໍຖ້າຕິດຕາມທຸກຄົນວ່າເຄື່ອງສຽງ ຫຼືວ່າລຳໂພງລຸ້ນນີ້ທີ່ມີການຕິດຕັ້ງສຳເລັດແລ້ວ ພ້ອມທີ່ວ່າຈະເປີດສາຍໜັງກາງແປງແດ່ທຸກຄົນ ແລ້ວກໍສາລະຄະດີແດ່ ລໍຖ້າເບິ່ງວ່າຈະມີຫຍັງແດ່ທີ່ວ່າເປີດໄປແລ້ວນະ ຫຼັງຈາກນີ້ທຸກຄົນ. ຢ່າລືມທຸກຄົນ ລໍຖ້າຕິດຕາມ ດຽວບ່າວພິມຈະເອົາຄລິບມາໃຫ້ດູຕໍ່ໄປທຸກຄົນ ເປັນ EP ທີສອງນະທຸກຄົນ. ຂອບຄຸນຫຼາຍໆທີ່ຢູ່ກັບຄຸນພິມນະ ຄົບ 8 ນາທີ 9 ນາທີທຸກຄົນ. ຂອບຄຸນອີກຕື່ມຄັ້ງໜຶ່ງ ລໍຖ້າຕິດຕາມຄລິບຕໍ່ໄປວ່າມັນຈະມັນຂະໜາດໃດ ຫຼັງຈາກທີ່ເປີດລຳໂພງລຸ້ນນີ້ ຊຸດນີ້ແລ້ວທຸກຄົນ ລອບນີ້ໂຫດແນ່ນອນ. ຂອບຄຸນຫຼາຍໆ.